ສະບາຍດີ ສະຫວັດດີທຸກຄົນ, ກໍຄືມື້ນີ້ ຕອນນີ້ເຮົາຢູ່ທີ່ສວນສາທາລະນະແຫ່ງໜຶ່ງເນາະທຸກຄົນ. ໃຫ້ທຸກຄົນເດົາວ່າເປັນສວນໃດ? ຕິດ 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 ຕິດ. ດຽວເຮົາຈະສະເຫຼີຍ, ກໍຄືຕອນນີ້ເຮົາຢູ່ທີ່ສວນສາທາລະນະ ເປັນສວນຈະຕຸຈັກເນາະທຸກຄົນ. ກໍຄືມື້ນີ້ເຮົາຕັ້ງໃຈແລ້ວວ່າຈະພາທຸກຄົນມາເລາະຫຼິ້ນຍ່າງຫຼິ້ນພາຍໃນສວນສາທາລະນະແຫ່ງນີ້ເນາະທຸກຄົນ ວ່າຈະເປັນຈັ່ງໃດ ຈະງາມສ່ຳໃດເນາະທຸກຄົນ. ກໍຄືມື້ນີ້ກັບມາຄົນດຽວຄືເກົ່າເນາະ, ຍ່າງມາເຂົ້າມາພາຍໃນສວນກັບທຸກຄົນ ຮົ່ມລື່ນດີ. ແຕ່ວ່າທຸກຄົນ ພໍມາຮອດສວນຄືແບບເຮົາເຊີໄພແຮງ ກໍຄືຂອບເຂດນີ້ຈະມີສວນຢູ່ຫຼາຍສວນຕິດຕໍ່ກັນຫັ້ນນະທຸກຄົນ. ກໍເລີຍວ່າຕອນນີ້ເຮົາຈະຍ່າງ ບັນຫາຂອງເຮົາກໍຄືເຮົາຈະຍ່າງທົ່ວໝົດບໍ່ເນາະ. ເພາະວ່າມັນກວ້າງອີ່ຫຼີທຸກຄົນ, ເບິ່ງຈາກແຜນທີ່ນະ ໃກ້ໆກັບສວນນີ້ເນາະ ກໍຄືຈະມີແບບສະຖານີແບບລົດໄຟໃຕ້ດິນທີ່ແບບຢູ່ໃກ້ໆເຮົາຫັ້ນນະ. ເຮົາສາມາດນັ່ງໄດ້ນີ້ກໍໄດ້. ກະຄິດວ່າຂົວສີບົວໆນີ້ ມັນຈະເປັນໄຮໄລຂອງສວນສວນນີ້ເລີຍແຫຼະ. ທາງນັ້ນມັນຈະມີບ່ອນໃຫ້ເຮົາແບບອອກກຳລັງກາຍນະທຸກຄົນ. ເບິ່ງລາວປ້ອນ ລາວເອົາຫຍັງປ້ອນກະລອກ ງາມແຮງອີ່ຫຼີ. ໂອ້ ຫຼາຍແຮງ. ນ້ອງໜ້າຈະຢ້ານ ເພາະວ່າບໍ່ເຄີຍເຫັນເຮົາມາຈັກເທື່ອທຸກຄົນ. ຕາແພງແຮງອີ່ຫຼີ. ນີ້ ຊິເຫັນນ້ອງບໍ່? ນ້ອງມາກິນແນ່ໆ. ຮູ້ແຮງເລີຍທຸກຄົນນະ. ງາມແຮງເລີຍ. ຕາແພງ ໃຫ້ນ້ອງກິນຫຍັງ? ອໍ ສວຍ. ອ້າຍເພິ່ນມາເກືອ ທຸກຄົນ. ເຮົາຍ່າງກາຍມາ ເຫັນກະຮອກຄືທີ່ເຮົາຖ່າຍໃຫ້ທຸກຄົນເບິ່ງ ເປັນຕາແພງເລີຍທຸກຄົນ. ແບບ ມັນແບບຄຸ້ນແຮງຫັ້ນນະ. ເພິ່ນເອົາອັນນັ້ນມາເກືອ ຫຼືວ່າເພິ່ນໜ້າຊິເຄີຍມາເກືອຕະຫຼອດຊິບໍ່ເນາະ ຈຶ່ງວ່າແບບຄຸ້ນແບບນີ້ນະ. ທຸກຄົນ ຂ້ອຍມີແນວຊິໃຫ້ທຸກຄົນເບິ່ງ ກໍຄືຂ້ອຍພໍ້ເຫັດໃຫຍ່. ນີ້ ລັກສະນະຄືກັບດອກເຫັດເນາະ. ອໍ ເຮົາສາມາດຂຶ້ນໄດ້ເດ້. ງາມບໍ່ທຸກຄົນ? ທາງນັ້ນມີຕົ້ນໝາກຫຸ່ງນຳ. ທຸກຄົນ ຕອນນີ້ກໍຄືເຮົາຍ່າງອອກແຕ່ສວນຈະຕຸຈັກແລ້ວ ເຮົາຊິໄປຕໍ່ອີກສວນໜຶ່ງ. ເຂົາບອກວ່າສວນນັ້ນແຮງງາມກວ່າສວນນີ້ນະ. ທາງນັ້ນໜ້າຈະແມ່ນ. ວ້າວ ສະຫວີດເລີຍ. ທຸກຄົນ ຄືພາຍໃນສວນນີ້ເນາະ ສວນສາທາລະນະແຖວນີ້ນະ ມັນຈະເປັນສວນທີ່ແບບເຊື່ອມໂຍງກັນນະ ເຊື່ອມຕໍ່ກັນ. ສວນນີ້ຈະແບບໃຫຍ່ກວ່ານະ ແບບ very big ເລີຍ. ອໍ ໜ້າຈະເປັນສູນກິລາເບັນຈິທັດ. ອໍ ທຸກຄົນ ຝັ່ງນັ້ນໜ້າຈະເປັນແບບສູນຮຽນຮູ້ເນາະ ປະມານນີ້ແຫຼະ. ຈະມີແບບລອງເທົ້າຂອງນັກຮຽນ ເກີບຂອງນັກຮຽນແບບຫຼາຍໆ ເຂົາເຈົ້າຈອດກັນເປັນລະບຽບເລີຍທຸກຄົນ. ດຽວຈະມາຣີວິວໃຫ້ທຸກຄົນເບິ່ງ. ນ້ອງໆຈອດລອງເທົ້າແບບເປັນລະບຽບສຸດເລັ່ງເລີຍ ຕືດ ໜ້າຮັກຫຼາຍ. ຂ້ອຍຄິດວ່າມັນໜ້າຈະບໍ່ໄດ້ເປັນແບບສວນສາທາລະນະລ້າໆນະ ມັນຕ້ອງເປັນແບບວ່າ ມັນສາມາດ ເວົ້າງ່າຍໆ ມັນສາມາດເປັນໄດ້ທັງແບບສວນທີ່ແບບເຮົາສາມາດມາສຶກສາແບບທັນຍະພືດນູ້ນນີ້ນັ້ນ ອີ່ຫຍັງປະມານນີ້ນະທຸກຄົນ. ເບິ່ງແມ ຕົ້ນໄມ້ຫຼາກຫຼາຍຊະນິດ ຫຼາກຫຼາຍສາຍພັນ ລວມກັນຢູ່ນີ້ທຸກຄົນ. ຈາກທີ່ເຮົາບໍ່ເຄີຍເຫັນ ເຮົາກໍເຄີຍເຫັນຕົ້ນໄມ້ແຖບໆນີ້ ເພາະວ່າ ນີ້ ເບິ່ງທຸກຄົນ ບ້ານເພິ່ນອະນຸລັກໝົດໄດ້ແບບນີ້. ກໍຄືອັນນີ້ມັນເປັນອຸທະຍານຜີເສື້ອເພິ່ນວ່າ ໜ້າຈະແມ່ນ. ອໍ ຂ້າງໃນຈະມີແຕ່ແບບແມງກະເບືອ ຜີເສື້ອປະມານນີ້ບໍ ແບບເພິ່ນອະນຸລັກໄວ້ບໍ? ອໍ ແມ່ນແລ້ວນະທຸກຄົນ. ເຮົາເຂົ້າໄປໄດ້ບໍ່? ເພາະແທ້ທຸກຄົນ ເວລາທີ່ເຮົາມາສວນສາທາລະນະ ເຮົາຮູ້ສຶກແບບມັນຮິວໃຈສຸດໆຫັ້ນນະ ມັນແບບສະບາຍ ຢາກ ທຸກຄົນ ຫວ່າງກີ້ນີ້ເຮົາໄດ້ເຈີແບບອ້າຍຄົນໜຶ່ງເນາະ ທີ່ເພິ່ນບອກເຮົາວ່າ ເຈົ້າຢູ່ໃນນີ້ດົນໆ ແລ້ວຈະມີແບບປາ ຈະມີແບບພວກເຕົ່າບໍເນາະ ທີ່ອ້າຍເພິ່ນບອກວ່າມັນຈະຂຶ້ນມາໃຫ້ເຮົາເຫັນຫັ້ນນະ ໃຫ້ເຮົາລໍຖ້າເບິ່ງ. ຕົວນີ້ໃຫຍ່ທຸກຄົນ ຕົວນີ້ແຮງໃຫຍ່. Wow, very big, so big. Oh, ໄປ ຖ້າລອຍນ້ຳແກ ສ່ວນຫຍັງກໍບໍ່ຮູ້ ອ່ານບໍ່ອອກ ອ່ານອອກແຕ່ວ່າສວນ ແລ້ວກໍມັນອີ່ຫຍັງເອີຍ ເບັນຈິທັດ ປະມານນີ້. ຂ້ອຍອ່ານບໍ່ໄດ້ເນາະພາສາໄທ. ນີ້ແຫຼະເນາະທຸກຄົນ ກໍຄືພາສາໄທບາງໂຕເຮົາກໍອ່ານບໍ່ໄດ້ຫັ້ນນະ. ເຮົາຍ່າງເຂົ້າມາໄດ້ຕົວະນີ້. ຂ້ອຍກໍຢາກມາ. ເຮໂລ ພູເຂົາທອງ. ສະປອດ ໃຫ້ຂີ່ໄປໄດ້ທຸກຄົນ. ອັນນັ້ນເປັນສະປອດສະຄູ ອໍ ທຸກຄົນ ກໍຄືແບບເພິ່ນຈະມີແບບວ່າສັນຍະລັກຫັ້ນນະ. ອັນນີ້ຄືອີ່ຫຍັງ ສັນຍະລັກ ເຮົາເຫັນໃນເພງຊາດຂອງປະເທດໄທເນາະທຸກຄົນ. ເຂົາຈະເອີ້ນອະນຸສາວະລີແມ່ນບໍ່ທຸກຄົນ? ນີ້ ຕອນເຮົາຍ່າງມາ ຕອນເຮົານັ່ງລົດມາ ເຮົາກໍເຫັນເດ້ທຸກຄົນ. ທຸກຄົນ ອັນນີ້ຈະເປັນສູນຈຳລອງຫຍັງ ດຽວເຮົາມາເບິ່ງຊື່ກ່ອນ. ເມືອງຈະລາຈອນຈຳລອງ ກ່ຽວກັບກົດຈະລາຈອນນີ້ບໍ? ນີ້ ອັນນີ້ກໍເປັນສະໜາມເດັກຫຼິ້ນ. ວ້າວ ບັນຍາກາດ ວ້າວ ຣີແລັກເລີຍ ໂຄດຣີແລັກເລີຍ. ຍັງວ່າງຝັ່ງນີ້ ຝັ່ງນີ້ມັນຍັງວ່າງ ແຕ່ວ່າ ເຮົາສາມາດເຊລຟີໃນນີ້ໄດ້ເລີຍ. ວ້າວ ອໍ ເນາະທຸກຄົນ ພາຍໃນສວນເພິ່ນ ເຮົາຈະເຫັນເຈົ້າໜ້າທີ່ແບບເຕັມທຸກວັກເລີຍ ເຮົາແບບຮູ້ສຶກອົບອຸ່ນ. ວ້າວ ວ້າວ. ຝັ່ງອັນນີ້ຄັກອີ່ຫຼີ ຄັກອີ່ຫຼີ ເຂົາເຈົ້າເຮັດແບບ ຢາກຄືຫີນຟູຫັ້ນນະ ເປັນແບບມິຕິ ມິຕິ. ໂອ້ ມາເຈີກັບນ້ອງອີກແລ້ວທຸກຄົນ ເຈີກັບນ້ອງຮອບທີສາມ ຮອບທີສີ່ ເພິ່ນມາກັບພໍ່ເພິ່ນ. ອໍ ນີ້ເປັນສວນກ້ວຍ ກ້ວຍຫອມ ທຸກຄົນ. ອັນນີ້ມັນຈະເປັນແຜນຜັງສຳລັບສວນກ້ວຍ ສຳລັບບານານານະ. ເຮົາຈະພາທຸກຄົນມາເບິ່ງວ່າມັນມີສາຍພັນຫຍັງແດ່. ນີ້ເພິ່ນປູກດອກກະຈຽວງາມແຮງ. ນີ້ທຸກຄົນ ອໍ ມັນເປັນກ້ວຍປ່າຫວາ ໃຫ້ທຸກຄົນ ປີມັນນ້ອຍໆນີ້. ແປກນະ ເຮົາບໍ່ເຄີຍເຫັນເດ້ວ່າແທ້. ເກີດມາຫາກະເຄີຍເຫັນກ້ວຍແບບນີ້ ຄືດອກບົວນີ້ແຫຼະ. ນີ້ເຮົາຈະໃຫ້ທຸກຄົນເບິ່ງໃກ້ໆ ນີ້ ເປັນປ່າ. ເຂດນີ້ມັນຈະເປັນແບບ ເພິ່ນອະນຸລັກສວນກ້ວຍ ກ້ວຍປະດັບ. ອໍ ນີ້ເປັນກ້ວຍປະດັບທຸກຄົນ. ມັນຈະມີຢູ່ສອງສີ ແບບສີບົວ ແລ້ວກະສີເຣດນະ. ເອົາ ໝາກອັນນີ້ງາມ ທຸກຄົນ. ຕອນນີ້ເປັນເວລາຢູ່ 12 ໂມງ ຫຼືວ່າຕອນທ່ຽງແລ້ວ ແຕ່ວ່າຂ້ອຍຊິພາທຸກຄົນມາເບິ່ງອີກຝັ່ງນີ້ເນາະທຸກຄົນ. ກະຄືຝັ່ງນີ້ຈະເປັນສວນທີ່ເພິ່ນອະນຸລັກແບບວ່າໄມ້ປະເພດແບບດອກ ແບບໜໍ່ໄມ້ຊີ້ນະທຸກຄົນ. ຈະມີໝົດທຸກຢ່າງອີກທຸກຄົນເນາະ ທັງໜໍ່ໄມ້ ພາສາບ້ານເຮົາເອີ້ນໜໍ່ໄມ້ບົງ ໜໍ່ໄມ້ນູ່ນນີ້ນັ້ນເນາະທຸກຄົນ ຫຼາຍພັນແນວເລີຍນະ. ທີ່ນີ້ ຝັ່ງນີ້ຈະເປັນແບບໜໍ່ໄມ້ຫັ້ນນະ ນີ້ງາມແຮງເດ້ທຸກຄົນ. ເພິ່ນເຮັດເປັນແບບທາງຍ່າງແບບນີ້ຫັ້ນນະ. ນີ້ນະ ຄັກແຮງເດ້ທຸກຄົນ. ຜູ້ ທາງຜູ້ແຮງຊິຫຼາຍທຸກຄົນ ແຮງຫຼາຍ ບໍ່ແມ່ນຊິຫຼາຍ ແຮງຫຼາຍ ແຕ່ວ່າເຮົາຈະບໍ່ໄດ້ໄປເດີທຸກຄົນ ເພາະວ່າຂ້ອຍເມື່ອຍ ຂ້ອຍໝົດແຮງແລ້ວທຸກຄົນ. ຍ່າງເລາະສາມສີ່ສວນ ວ່າຢາກໄປເຊົ່າລົດຖີບເນາະທຸກຄົນ. ຕອນແລກກະວ່າຢາກໄປເຊົ່າລົດຖີບນັ້ນແຫຼະ ແຕ່ວ່າການທີ່ເຮົາເຊົ່າລົດຖີບເນາະ ເຂົາເຈົ້າວ່າ ເຮົາຈະບໍ່ສາມາດປັ່ນມາຮອດແບບແຖວນີ້ໄດ້ຫັ້ນນະ. ມັນຈະມີຂອບເຂດຂອງມັນທີ່ເຂົາເຈົ້າໃຫ້ຖີບອ້ອມບໍລິເວນນັ້ນ ແຕ່ວ່າເຮົາບໍ່ສາມາດຂີ່ມາທຸກສວນໄດ້ ກະເລີຍວ່າຕັດສິນໃຈຍ່າງເອົາເນາະທຸກຄົນ. ບວກກັບຕົວເອງກະບໍ່ມີເງິນແດ່ເນາະທຸກຄົນ ກະບໍ່ແມ່ນເນາະທຸກຄົນ ຄືເຮົາແບບໄປແລ້ວເຮົາບໍ່ຢາກຫຼົບໄປທາງເກົ່າຫັ້ນນະ. ເຮົາກະເລີຍວ່າບໍ່ເຊົ່າ ເພາະວ່າຖ້າເຮົາເຊົ່າກະຈະໄດ້ປັ່ນຈັກກະຍານ ປັ່ນລົດຖີບກັບໄປສົ່ງລົດຖີບແລ້ວຈຶ່ງອັນນັ້ນເນາະ ໄປສວນໃໝ່ເນາະ. ກະເລີຍວ່າ ຂ້ອຍກະເລີຍຍ່າງເອົາຫັ້ນແຫຼະ. ນີ້ທຸກຄົນ ນະ ມັນອອກຂີແລ້ວທຸກຄົນ. ບ້ານເຮົາຄັນເປັນອັນນີ້ມັນໃກ້ຈະຕາຍເນາະ ແຕ່ວ່າມັນຈະແຜ່ພັນຂຶ້ນໄດ້ຫຼາຍກວ່າເກົ່າທຸກຄົນ. ກະຄືຕອນນີ້ ຂອບຄຸນຄັບ thank you. ທຸກຄົນ ກະຄືຕອນນີ້ເຮົາອອກມາຈາກສວນສາທາລະນະແລ້ວເນາະທຸກຄົນ ອອກມາຈາກພາກແລ້ວ ກະຄືບາດນີ້ຂ້ອຍຊິຫາທາງຊິໄປຕໍ່ນະທຸກຄົນ ແຕ່ບໍ່ຮູ້ຊິເລີ່ມໄປທາງໃດ. ອັນດັບແລກກະຄືຂ້ອຍລອງເສີດເບິ່ງເນາະທຸກຄົນ ໃນແຜນທີ່ເຂົາບອກວ່າມັນຢູ່ໃກ້ໆກັບສວນຈະຕຸຈັກ ທີ່ມັນເປັນຕະຫຼາດບ່ອນເຂົາຍ່າງເຂົາເລາະຫັ້ນນະ. ຂ້ອຍກະເລີຍຄິດວ່າຢາກລອງໄປໃນນັ້ນ ແຕ່ບໍ່ຮູ້ວ່າຊິໄປຈັ່ງໃດນີ້. ແຕ່ວ່າຕອນນີ້ ຮູ້ມັນຢູ່ຈຸດໃດທຸກຄົນ ສວນຈະຕຸຈັກ.